ທຸກຄົນ ນີ້ໃຫຍ່ນະທຸກຄົນນະ ໃຫຍ່ເຕີບນະ. ເດີຊິ ອໍ ທຸກຄົນ ເຫັນບໍ່ທຸກຄົນ ເມື່ອກີ້ນະ? ສະບາຍດີພໍ່ແມ່ອ້າຍນ້ອງເບິດທຸກຄົນເດີ ມາພົບກັບສາວສີແລ້ວໃນຊ່ອງສາວສີໄຊບົວທອງ. ສະບາຍດີຍາມແລງພ້ອມກັບຕົ້ນໝາກເຂືອນະທຸກຄົນເນາະ. ກໍຊິເປັນໝາກທຸກຄົນ ໃຫຍ່ເຕີບໄດ໋ນີ້ໄດ໋. ພໍດີມື້ນີ້ຊິບໍ່ໄດ້ໄປເປີດຮ້ານນະທຸກຄົນເນາະ ມື້ນີ້ຊິໄປຊ່ອຍວຽກເຮືອນດີ ເຮືອນດີກັບເຮືອນໃກ້ໆສີນີ້ແຫຼະທຸກຄົນເອີຍ. ເຊິ່ງວ່າເພິ່ນເອີ້ນວ່າເປັນຄົນໃກ້ເຮືອນຄຽງເນາະທຸກຄົນເນາະ ກະຮູ້ຈັກດຽວກັບອີ່ແມ່ນີ້ແຫຼະທຸກຄົນເອີຍ ຮູ້ຈັກດຽວ ແລ້ວກະສ່ວນກະເຮັດຕອນວ່າອີ່ແມ່ຫຍິບກຸບຫັ້ນນະທຸກຄົນເນາະ ຫຍິບກຸບກະຫຍິບນຳດຽວຫັ້ນນະ ແບບບາງທີເພິ່ນກະຫຍິບ ແລ້ວກະໃຫ້ອີ່ແມ່ເອົາໄປຂາຍ ແລ້ວກະບາງທີກະແລກປ່ຽນກັນ ເພິ່ນເກັບຕອງມາ ອີ່ແມ່ເກັບຕອງໄປບໍ ແບບນີ້ຫັ້ນນະທຸກຄົນ ແບບເຮັດຫຍິບກຸບນຳດຽວ ແລ້ວກະຄົນໃກ້ເຮືອນຄຽງເນາະທຸກຄົນ ກະຮັກແພງກັນເນາະທຸກຄົນເນາະ. ກະສ່ວນກະເພິ່ນກະໄດ້ເສຍໄປແລ້ວ ເສຍໄປແລ້ວ ເສຍມື້ຊືນຫັ້ນເນາະທຸກຄົນເນາະ ມື້ຊືນນັ້ນ. ມື້ວານນີ້ກະມີການຄົບງານຕາມຮີດຄອງປະເພນີຫັ້ນແຫຼະ ແລ້ວກະມື້ນີ້ກະເພິ່ນກະໄດ້ນັ້ນແລ້ວເນາະທຸກຄົນເນາະ ໄປປົງແລ້ວ ໄປປົງ ຊິກະໄດ້ໄປຊ່ອຍວຽກເນາະ ກະຄືປິດຮ້ານມື້ໜຶ່ງເນາະທຸກຄົນເນາະ ກະໄປຊ່ວຍວຽກເພິ່ນຫັ້ນແຫຼະມື້ນີ້. ກະເບິດມື້ທຸກຄົນເອີຍ ຊິປິດເບິດມື້ເລີຍມື້ນີ້ຫະ ຊິໄປຕອນເຊົ້າເນາະ ປະມານ 8 ໂມງ 8 ໂມງຈົນຮອດ 3 ໂມງປາຍ 3 ໂມງປາຍຊິເຂົ້າ 4 ໂມງນີ້ແຫຼະ ແລ້ວກະຊິກະມາເນາະທຸກຄົນເນາະ. ມາແລ້ວກະພໍດີຊິຊັກເຄື່ອງເລີຍເນາະທຸກຄົນເນາະ. ກະຕອນນີ້ກະເປັນເວລາຢູ່ 5 ໂມງເນາະທຸກຄົນ ຄ່ຳແລ້ວຕອນນີ້ຫະ. ພໍດີນ້ອງສາວສີມາທຸກຄົນເອີຍ ມາແຕ່ບົວລະພາເນາະ ກະຄືໃຫ້ນ້ອງເພິ່ນເຮັດກິນ ສີກະເລີຍຊິມາຈູດຂີ້ເຫຍື້ອເນາະທຸກຄົນເນາະ ກະຄືທຳຄວາມສະອາດເຮືອນຫັ້ນແຫຼະ ເພາະວ່າມັນມີຂີ້ເຫຍື້ອຢູ່ທາງຫຼັງຫັ້ນນະ ເວລາເຮົາໃຊ້ແມ່ນຫຍັງກະຖິ້ມກອງໆໄວ້ ແລ້ວກະໄປກອງຢູ່ທາງຫຼັງເຮືອນເນາະທຸກຄົນເນາະ. ສີກະມາພໍດີວ່າຊິມາອັດຄລິບໃຫ້ອ້າຍ FC ເບິ່ງວ່າຊິຈູດຂີ້ເຫຍື້ອແບບໃດ ແລ້ວກະຈູດຢູ່ໃສເນາະທຸກຄົນເນາະ. ກະບາງທີການກຳຈັດຂີ້ເຫຍື້ອຢູ່ໄທກັບຢູ່ລາວ ຕາມໝູ່ບ້ານທີ່ສີນີ້ກະຄືຕ່າງກັນເນາະທຸກຄົນເນາະ. ຢູ່ໄທມັນຊິມີລົດຂີ້ເຫຍື້ອບໍ່ທຸກຄົນ ແບບລົດເກັບຂີ້ເຫຍື້ອຫັ້ນນະ ລົດເກັບຂີ້ເຫຍື້ອມາເອົາຮອດເຮືອນເນາະ. ແຕ່ວ່າຢູ່ບ້ານສີກະຄືສາມາດຈູດຂີ້ເຫຍື້ອຢູ່ໃນເຮືອນໄດ້ເລີຍເນາະທຸກຄົນ ເພາະວ່າມັນຢູ່ ເຮືອນກະບໍ່ໄດ້ຢູ່ໄກກັນຫັ້ນນະ ຖ້າຢູ່ໄກກັນ ຖ້າຢູ່ໃກ້ກັນກະຄືຊິຈູດບໍ່ໄດ້ເນາະທຸກຄົນເນາະ. ອັນນີ້ກະຄືແບບເຮືອນຢູ່ໄກກັນກະອາດຈະເຮັດໃຫ້ບໍ່ຂິວປານໃດ ແຕ່ຖ້າເຮືອນໃກ້ກັນຄືແບບຢູ່ໄທເນາະ ຊິແບບເຮືອນຕິດກັນແບບນີ້ແບບນີ້ໄປເລີຍຫັ້ນນະ ມັນອາດຊິຈູດບໍ່ໄດ້ເນາະ ຕ້ອງມີລົດຂີ້ເຫຍື້ອເນາະທຸກຄົນເນາະ. ແຕ່ວ່າຢູ່ແຖວໝູ່ບ້ານສີກະຄືສາມາດຈູດໄດ້ເນາະ ແຕ່ວ່າຖ້າຈູດດຸຈູດດັນແລ້ວກະບໍ່ໄດ້ເນາະ ເພາະວ່າເຮືອນຄົນໃກ້ເຮືອນຄຽງກະອາດຈະຂິວແມ່ນຫຍັງເນາະທຸກຄົນ. ໄປທຸກຄົນ ມາເລີ່ມກັນເລີຍ ຕອນນີ້ກະຄືສີກະມາຣີວິວຕົ້ນມະເຂືອເລີຍເນາະທຸກຄົນເນາະ. ນີ້ໃຫຍ່ນະທຸກຄົນນະ ໃຫຍ່ເຕີບນະ ເດີຊິຈັບໃຫ້ດູ ນີ້ ໃຫຍ່ເຕີບເດ້ທຸກຄົນເດ້. ອັນນີ້ຫານ້ອຍເດ້ ຕອນທີ່ສີເອົາມື້ນະ ກະຄືໃຫຍ່ກວ່ານີ້ຕອນທີ່ສີເອົາ ແຕ່ວ່າສີບໍ່ໄດ້ຖ່າຍໃຫ້ອ້າຍ FC ເບິ່ງເນາະ. ສີກະໄດ້ຕາກເຄື່ອງເປັນທີ່ຮຽບຮ້ອຍເນາະທຸກຄົນ ມາແຕ່ເຮືອນດີແລ້ວກະເລີຍຊັກເຄື່ອງເລີຍເນາະທຸກຄົນເນາະ. ຕອນນີ້ກະຄືກຳລັງຄ່ຳ ຕາເວັນກະກຳລັງຊິຕົກດິນ. ໄປທຸກຄົນ ດຽວສີຈະໄປຈູດຂີ້ເຫຍື້ອກັນເລີຍ. ອັນນີ້ກະຄືຕົ້ນມະເຂືອສາວສີເນາະທຸກຄົນເນາະ. ມື້ເຊົ້ານີ້ກະໄດ້ຫົດໄປແລ້ວທຸກຄົນ ແຕ່ວ່າຕອນແລງສີຍັງບໍ່ໄດ້ຫົດເລີຍເນາະ. ດຽວສີຈະມາຈູດຂີ້ເຫຍື້ອກ່ອນ. ອັນນີ້ເປັນຫ້ອງນ້ຳສຳລອງເດີທຸກຄົນເດີ ຫ້ອງນ້ຳສຳລອງເນາະ. ອັນນີ້ຊິເປັນຫ້ອງນ້ຳສາວສີ. ໄປທຸກຄົນ ເຮົາມາຈູດຂີ້ເຫຍື້ອກັນເລີຍ. ກອງຂີ້ເຫຍື້ອສາວສີກະຢູ່ແຖວນີ້ເລີຍທຸກຄົນເດ ຊິເປັນແບບນີ້ເນາະທຸກຄົນເນາະ. ອັນນີ້ຊິເປັນກອງຂີ້ເຫຍື້ອ ແລ້ວສີກະຊິມາຈູດຂີ້ເຫຍື້ອດ້ວຍກັບໄຟເນາະທຸກຄົນເນາະ. ໄປ ຂີ້ເຫຍື້ອສ່ວນຫຼາຍກະຊິເປັນຂີ້ເຫຍື້ອແບບໃຊ້ຊີວິດປະຈຳວັນນີ້ ແລ້ວກະສ່ວນຫຼາຍກະຊິເປັນໃບໄມ້ໃບຕອກເນາະທຸກຄົນເນາະ. ສີກະຊິເລີ່ມຈູດເລີຍ ແຕ່ວ່າສີຈະຟ້າວເນາະ ເພາະວ່າຊ່ວງນີ້ອາກາດຮ້ອນເນາະທຸກຄົນເນາະ. ພໍດີສີເຫັນຂ່າວເນາະທຸກຄົນເນາະ ຂ່າວມື້ວານນີ້ນະ ແບບໄຟໄໝ້ຫຼາຍໆເນາະທຸກຄົນເນາະ ແບບຢູ່ໃສກະຢ່າ ແບບທັງຢູ່ລາວທັງຢູ່ໄທເນາະ ໄຟ ໄຟໄໝ້ດຸ ໄຟໄໝ້ດັນເທົ່ານັ້ນທຸກຄົນ. ລະວັງແດ່ເດີທຸກຄົນເດີ ເພາະວ່າຊ່ວງນີ້ອາກາດຮ້ອນໆເນາະ ໄປໃສກໍຄືແບບບໍ່ຢາກໄປເລີຍແຫຼະ ແບບແມ່ນຫຍັງວະ ບໍ່ມີຄົນຢູ່ເຮືອນຫັ້ນນະ ຖ້າມີຄົນຢູ່ກໍຄືໄຄແດ່. ຊິກະຈູດບາດນີ້ເລີຍທຸກຄົນເອີຍ ມັນກໍອາດຈະຄວັນແດ່ເນາະ ແຕ່ວ່າເຮົາກໍພະຍາຍາມຄຸມຄວັນມັນ ເພາະວ່າເຮືອນກໍບໍ່ໄດ້ຢູ່ໃກ້ດຽວປານໃດເນາະ ຖ້າຢູ່ໃກ້ດຽວກໍອາດຈະຈູດບໍ່ໄດ້. ກໍປະມານທິດໜຶ່ງສອງທິດທຸກຄົນເອີຍ ເຮົາກໍຈູດເນາະ ກໍວ່າມັນມີແບບເຫຍື່ອ ແລ້ວກໍຈູດໄປເລີຍ. ອາກາດຮ້ອນໆ ທຸກຄົນເລີຍ ຊິໃສ່ຂາໃສ່ປວດນະ. ໂອ້ ບັນຍາກາດຍາມແລງ. ຫັ້ນເດ້ ແມ່ ໄປເບິ່ງບັກເຕເລັວ. ຈູດຂີ້ເຫຍື້ອໄປຈູດຂີ້ເຫຍື້ອມາ ພໍດີເອື້ອຍນ້ອຍໃຫ້ເອີ້ນເອົາບັກເຕເນາະ ເພາະວ່າສຸມັນມາແຕ່ບົວລະພາເດ້ ເລີຍໃຫ້ເອີ້ນເອົາ ຢ້ານສຸມັນຜິດດຽວນະ. ໄປ ໄປເບິ່ງກັນ. ອ້າວ ມາແລ້ວ. ແມ່ນລະ ເຕະ ເຕະ ບໍ່ ເບິ່ງແມ່ງົວຈົນເບິ່ງເລີຍ ເຂົາເຮັດຫຍັງວະ ມັນກໍຈົນຫຼຽວເບິ່ງເດ້. ເປັນຫ່ວງລູກ ລູກຊາຍ ງົວມັນຈົນເບິ່ງ ມັນເນາະ ເຮັດຫຍັງເດ້ມັນເນາະ. ເຂົາຊ່າງ ອໍ ມາແລ້ວ ເບະກະຢ້ານລູກເປັນອັນຕະລາຍ ແລ່ນມາຢ່າງໄວ. ໄປ ໄປ ບຶກ ບຶກ ໄປ ໄປ ອາບນ້ຳໄປ. ອະເດ ບັນຍາກາດຍາມແລງທຸກຄົນ ເຮືອນສາວສີກໍຈະປະມານນີ້. ມື້ໜ້າສີຊິຣີວິວເດີ່ນເຮືອນສາວສີເນາະທຸກຄົນເນາະ ແບບແຕ່ລະຈຸດຫັ້ນນະ ຕາມຮົ້ວມີຕົ້ນຫຍັງແດ່ ຕົ້ນໄມ້ຫຍັງແດ່. ໄປ ມື້ກີ້ນີ້ທຸກຄົນ ເກີດເຫດການບໍ່ຄາດຄິດເນາະ ກໍຄືເອື້ອຍນ້ອຍເພິ່ນວ່າ ມາເອົາເດີ ລູກບຸນມີ ຢ້ານໝາເອື້ອຍນ້ອຍເພິ່ນລຸມເນາະທຸກຄົນເນາະ ເພິ່ນກໍແລ່ນໄປເອົາ ແລ່ນໄປເອົາກໍໄຄແດ່ ແຕ່ມາທັນເນາະ ເພາະວ່າເຂົາມັນຫຼາຍໂຕເດ້ຊະ. ນີ້ທຸກຄົນ ອັນສີຊິມາຣີວິວກາໄຟເນາະ ກາໄຟອັນນີ້ກໍໃຊ້ຕະຫຼອດເນາະທຸກຄົນເນາະ ເຮືອນສີຫະໃຊ້ຕະຫຼອດ. ບໍ່ຮູ້ວ່າຢູ່ໄທກໍໃຊ້ກາໄຟແບບນີ້ບໍ່ທຸກຄົນ ຫຼືວ່າກາໄຟແບບໃດເນາະທຸກຄົນເນາະ. ນີ້ ຢູ່ລາວເຂົາກໍຊິນິຍົມໃຊ້ປະມານກາໄຟແບບນີ້ແຫຼະ ແຕ່ມັນກໍມີຫຼາຍ ຫຼາຍແມ່ນຫຍັງວະທຸກຄົນ ຫຼາຍຍີ່ຫໍ້ບໍ ແຕ່ໂຕນີ້ກໍໃຊ້ສະບາຍຢູ່ເນາະ. ໄປທຸກຄົນ ໄປຈູດຂີ້ເຫຍື້ອເຮົາຕໍ່. ຕອນນີ້ກໍຄືຢາກລາມໄປຮອດໃສແລ້ວ ຈູດໄປຈູດມາມັນກໍຢາກລາມໄປແລ້ວທຸກຄົນ. ດຽວສີຈະເຂ່ຍມາເນາະ. ຕອນນີ້ກໍຄືເລີ່ມມືດແລ້ວ ໄວແທ້ພຸ້ນເດ ເວລາໄວໆເນາະ. ຕອນນີ້ຄືຢາກມືດແລ້ວທຸກຄົນ ເລີ່ມ 11 ນາທີແລ້ວ. ານຈູດກໍຈະປະມານນີ້ແຫຼະ. ເດ້ທຸກຄົນ ເລີ່ມຂຶ້ນມາອີກແລ້ວ. ທຸກຄົນ ຈູດໄປຈູດມາກໍຄືຕອນນີ້ຮ້ອນຂະໜາດເລີຍ ເຫື່ອສາວສີຄືແບບເຍອະແຍະເລີຍ ແລ້ວກະຄ່ຳແລ້ວເດ້ທຸກຄົນເອີຍ ມືດໄວຂະໜາດ. ທຸກຄົນ ຕອນນີ້ຄືຝົນມາແລ້ວ ດຽວຊິຈະກູ້ເຄື່ອງກ່ອນ ພໍດີຫາກະຊັກເຄື່ອງແລ້ວຕອນ 4-5 ໂມງນີ້ທຸກຄົນ ຫາກະຕາກແລ້ວຮຽບຮ້ອຍ ຕອນນີ້ຄືຝົນຕົກ. ກູ້ກໍໄດ້. ທຸກຄົນ ອັນນີ້ຄືເຄື່ອງສາວສີເນາະ ສາວສີຊິໄປຕາກຢູ່ບ່ອນອັນລົດອີແຕນນະທຸກຄົນເນາະ. ໄປທຸກຄົນ ດຽວຊິຂໍໂຕໄປຕາກເຄື່ອງກ່ອນເດີ ຕອນນີ້ຄືຝົນມາແລ້ວ. ໂອ້ ແລ້ວກໍຄືຝົນຕົກເນາະທຸກຄົນ ຕອນນີ້ກໍຄືຍິບໆຢູ່ໃດ໋ນີ້ ແຕ່ວ່າໜ້າຈະບໍ່ເຫັນເນາະທຸກຄົນເນາະ ເພາະວ່າມັນມືດແລ້ວ. ຕອນນີ້ກໍຄືຊິຕາກເຄື່ອງໄປຮຽບຮ້ອຍທຸກຄົນ ໄປຕາກຢູ່ອັນຫຼັງອັນລົດອີແຕນທຸກຄົນ ບໍ່ແມ່ນເດ ຫຼັງອັນ ຫວ່າງອັນບ່ອນໄປຈອດລົດອີແຕນນະທຸກຄົນ. ໂອ້ຍ ອໍ ທຸກຄົນ ເຫັນບໍ່ທຸກຄົນ ເມື່ອກີ້ນີ້ ຫາເລື່ອງເນາະ. ວ້າຍ ຊິຄິດວ່າມື້ນີ້ມັນຊິບໍ່ຕົກເລີຍນະ ເພາະວ່າຕອນກາງເວັນນະກະຮ້ອນແທ້ໃດ໋ ຮ້ອນລະ ປົກກະຕິຫັ້ນມັນຊິຕົກຕອນປະມານ 4-5 ໂມງທຸກຄົນເອີຍ ແຕ່ວ່າມື້ນີ້ຫະ 6 ໂມງເນາະ ມັນຕົກເນາະ ກໍຖືວ່າສຸດຍອດ. ຊິຄິດວ່າມັນຊິບໍ່ຕົກແລ້ວນະ ກໍເລີຍໄປຈູດຂີ້ເຫຍື້ອຢູ່ນະ. ຕອນນີ້ກໍຄືມັນກໍຍັງມີໄຟຢູ່ເນາະ ແຕ່ວ່າບໍ່ຢາກມີປານໃດ. ອັນນີ້ກໍຄືຊິໄດ້ຕາກເຄື່ອງເປັນທີ່ຮຽບຮ້ອຍ. ທຸກຄົນໄດ້ຍິນບໍ່ ສຽງຟ້າດັງ? ຕອນນີ້ຊິກໍໄດ້ໄປຕາກເຄື່ອງເປັນທີ່ຮຽບຮ້ອຍແລ້ວທຸກຄົນເນາະ ກໍບໍ່ຄາດຄິດວ່າມັນຊິຕົກມື້ນີ້ຫະ. ຄັບ ຕອນກາງເວັນອາກາດຮ້ອນໆ ທຸກຄົນເອີຍ ຮ້ອນແລ້ວກໍແດດເນາະ ແດດ. ປົກກະຕິຫະ ມັນກະຕົກໄດ້ສາມມື້ແລ້ວທຸກຄົນເອີຍ ຕົກໄດ້ສາມມື້ແລ້ວເນາະ. ມື້ວານນີ້ກະຕົກ ຕົກຕອນປະມານບ່າຍ 1 ໂມງ ບ່າຍ 2 ໂມງເນາະ. ມາມື້ນີ້ 6 ໂມງແລງທຸກຄົນ ຕົກ. ຊິຄິດວ່າມັນຊິບໍ່ຕົກແລ້ວເນາະ ຄິດວ່າມັນຊິແບບແດດໄປເລີຍທຸກຄົນ. ທຸກຄົນ ດຽວນີ້ກໍຄືຝົນຕົກເນາະ ຈັກເປັນຫຍັງອາກາດແບບມັນແປປວນຫັ້ນນະ ແບບກາງເວັນແຫຼະແດດຈົນແມ່ນງ່າຍ ແລ້ວກະມາຕອນໃກ້ຊິແລງໆເນາະ ກໍຄື 4-5 ໂມງທຸກຄົນ ກະຕົກເນາະທຸກຄົນເນາະ. ບໍ່ຮູ້ວ່າຢູ່ເຂດອື່ນຈະຕົກຄືກັນບໍ່ເນາະທຸກຄົນເນາະ ແຕ່ຢູ່ບ້ານຊິກໍຄືດຽວນີ້ກໍຄືເປັນແນວນີ້ເນາະ ແຕ່ຊິຍັງບໍ່ໄດ້ເບິ່ງຝົນຟ້າອາກາດເລີຍທຸກຄົນເອີຍ. ອຸດສ່າຈູດຂີ້ເຫຍື້ອເນາະທຸກຄົນເນາະ ມັນກະໜ້າຈະຍັງບໍ່ທັນໄໝ້ດີຊ້ຳເນາະທຸກຄົນ. ມື້ອື່ນຊິກະໜ້າຈະຈູດໃໝ່ເນາະທຸກຄົນ. ປະທຸກຄົນ ດຽວຊິຂໍໂຕໄປອາບນ້ຳອາບທ່າກ່ອນເນາະ. ຕອນນີ້ຄືແບບຮ້ອນແຮງເນາະ ພໍດີວ່າໄປຊ່ວຍວຽກຢູ່ເຮືອນດີເນາະ ແລ້ວກະມາ ແລ້ວກະພໍດີຊັກເຄື່ອງ ຊັກເຄື່ອງແລ້ວ ແລ້ວກະຕາກ ຕາກແລ້ວ ແລ້ວກະຈູດຂີ້ເຫຍື້ອທີ່ອ້າຍຊິເຮັດນັ້ນແຫຼະທຸກຄົນ. ປະທຸກຄົນ ດຽວຊິຈະຂໍໂຕຈົບຄລິບໄວ້ພຽງເທົ່ານີ້ລະເດີ. ຢ່າລືມກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວສີແດ່ເດີທຸກຄົນເດີ. ເຈີກັນໃໝ່ໃນຄລິບໜ້າ ບາຍບາຍ. ລາກັນໄປຕອນຝົນຕົກທຸກຄົນ. ຕອນນີ້ກໍຄືຊິເອົາມືອອກໄປນີ້ກໍຄືອາກາດເຢັນເດ້ທຸກຄົນເດ້ ແຕ່ວ່າຢູ່ທາງໃນກໍຄືຍັງຮ້ອນຢູ່ເນາະ ແຕ່ຕອນແລງໜ້າຈະເຢັນທຸກຄົນເລີຍ. ບາຍທຸກຄົນ ບາຍບາຍ.